ນີ້ເບິ່ງນະ ເພາະວ່າໜໍ່ໄມ້ນີ້ຫາກໍອອກໃໝ່ໆ ໄດ້ຫຼາຍຢູ່. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ຕອນນີ້ບ່າວພາງຍັງຢູ່ ເຮົາດຳກະປະມານ 5 ມື້ແລ້ວນະ ມື້ອື່ນແລ້ວແຫຼະ ມື້ອື່ນກະຊິເດີນທາງເມືອບ້ານແຫຼະ. ແຕ່ມື້ນີ້ນະ ບາງຄົນມື້ນີ້ເອົາມາແຫ່ສອງອັນນະ ເພາະວ່າບ່າວພາງກໍຢາກຮຽນແດ່ ຢາກຕຶກແຮ່ ຄິດຮອດບ້ານພໍ່ແມ່ພີ່ນ້ອງເອີຍ ຢູ່ນີ້ຫຼາຍມື້ແຫຼະ ເພາະວ່າເຫັນອ້າຍຮຽງໄດ້ປາເຄິ່ງປາກົດນະ ໂອ້ ເຂົາຖ່າຍນະ ໂອ້ ຢາກໄປໃສ່ເບັດ ແຕ່ວຽກເຮົາຍັງບໍ່ທັນແລ້ວນະ ມື້ອື່ນໜ້າຈະກັບແຫຼະ ກະຖ້າຕິດຕາມນຳກັນພໍ່ແມ່ພີ່ນ້ອງເອີຍ ກະຊິໄປຫາກິນອີກນະມື້ນີ້ ເພາະວ່າຢູ່ແຖວນີ້ຫາກິນມີແຕ່ເຫັດແຫຼະ ເຫັດປວກ ເຫັດນັ້ນເຫັດນີ້ ພໍໄດ້ຢູ່ເຫັດ ເຮົາຢາກກິນປາແດ່ ເພາະວ່າປາເຂດນີ້ແບບປາຕາມຫ້ວຍນະ ແບບທຳມະຊາດນະ. ໄປ ຈັ່ງໃດກໍພາພໍ່ແມ່ພີ່ນ້ອງຮັບຊົມນຳກັນ. ຮອດຮຽບຮ້ອຍແລ້ວ ເພາະວ່າລົດເອົາລົງຍາກນະ. ແຫ່ເອົາມາຢູ່ສອງມື້ນີ້ ຮຽນຕຶກເບິ່ງ ບໍ່ຮູ້ຊິຕຶກເປັນຫຼືບໍ່ນະ. ບ່ອນໃສ່ປາເຮົາກໍເອົາພ້າເອົາສຽມ ເຮົາກໍຊິຫາໜໍ່ໄມ້ເດີນະ ເພາະວ່າຢ້ານບໍ່ໝານຕຶກແຮ່ນະ ກໍເອົາໜໍ່ໄມ້ອີກ. ວ່າເຕະເບຍລົດໄຖຫໍ ລົດປືນເຕະເປາະ ເບິ່ງເສັ້ນທາງ ມີແຕ່ລົດໄຖແຫຼະໄປໄດ້ເສັ້ນທາງນີ້ ມື່ນ. ນາວ ເຂົາເຈົ້າເອົາມາຕຶກແຮ່ ເຈົ້າເຕັດໄທບໍ່ອາຈານໄອ້ເກ ເຈົ້າເດົາແລ້ວແມ່ນບອງ ຮອດຫ້ວຍຮຽບຮ້ອຍແລ້ວ ເພາະວ່າກາງຄືນນະ ເບິ່ງເຮືອເຂົາເຈົ້ານະ ເພາະວ່ານ້ຳໃຫຍ່ນະ ເຂົາເຈົ້າເອົາເຮືອນີ້ຂ້າມ ແຖວນີ້ບໍ່ມີເຮືອຈັກ ຫຼາຍເຮືອພາຍນະ. ເຫັດຫຍັງພຸ້ນນະ ຄືກັບເຫັດປວກແຫຼະ ຕາມເບິ່ງນະ ເຫັດນີ້ ນີ້ ພຸ້ນ ເບິ່ງນະ ເບິ່ງນີ້ນະ ມີແຕ່ເຫັດເລີຍ ນີ້ ໂອ້ ສະອອນເດ້ພໍ່ແມ່ພີ່ນ້ອງ ນີ້ເບິ່ງນະ ພຸ້ນ ເບິ່ງນັ້ນນີ້. ນີ້ ໄກ່ເອີຍ ຮູ້ ຮູ້. ໜໍ່ໄມ້ຂາວອີ່ຫຼີ ເພາະວ່າໜໍ່ໄມ້ນີ້ຫາກະອອກໃໝ່ໆນີ້ ເບິ່ງນີ້ນະ ເອົາສຽມຂຸດ ເຮົາຊິລ້າງກ່ອນ ລ້າງແລ້ວກະຊິເມືອຕົ້ມຢູ່ບ້ານ. ນຳ ເຂົາເຈົ້າຫາແມງງອດສອງຄົນ ຜູ້ໄປຕາມຫຼັງນະເຕ້ຍຢູ່ ເບິ່ງນະ ຄືເດັກນ້ອຍ ແຕ່ອາຍຸປະມານ 27 ປີແຫຼະ ຕາມມາຟັງເບິ່ງນະ ຄົນຜູ້ໃຫຍ່ແຕ່ມັນເຕ້ຍນະ ເພາະວ່າຄົນເປັນແບບນີ້. ຄ່ຳໆກ່ອນຈັ່ງຕຶກນະ ເພາະວ່າຕຶກຊ່ຳນີ້ນະ ຕຶກບໍ່ໄດ້ ນ້ຳໃສນະ ຖ້າວ່ານ້ຳແບບຂຸ່ນ ເຮົາຕຶກຊ່ຳນີ້ໄດ້ຢູ່ ອັນນີ້ແບບນ້ຳໃສ ປາເຫັນເຮົາກ່ອນນະ ເຮົາຖ້າຄ່ຳໆເອົາໄຟສາຍ ແລ້ວກະຊິຕຶກເລີຍນະ. ບ່າວພາງກະຫາກະຮຽນຕຶກແຮ່ແຫຼະ ເພາະວ່າເຄີຍໄປກັບອ້າຍຮຽງ ມີແຕ່ອ້າຍຮຽງຕຶກແຮ່. ບ່າວພາງຮຽນທຸກຢ່າງ ໜຶ່ງ ບ່າວພາງຮຽນໃສ່ມອງ ສອງ ບ່າວພາງຮຽນພາຍເຮືອ ຂັບເຮືອ ແລ້ວກະຄືວ່າໄດ້ຢູ່ ແລ້ວກະຮຽນຂັບລົດໄຖ ກະຄືວ່າໄດ້ຢູ່ຊ່ຳນີ້ ແຕ່ແຮ່ນີ້ນະ ບ່າວພາງບໍ່ເຄີຍຮຽນ ແລະໃນໃຈຢາກຮຽນ ຖ້າວ່າເຮົາມີເງິນເຮົາຊື້ແຮ່ ບາງທີກະປາຂຶ້ນຫ້ວຍ ເຮົາກະພາລູກເມຍໄປຕຶກແຮ່ນະ. ໃນມອງນະ ໃຫ້ໄດ້ມັນບໍ່ຕອດເຮົານະ. ເຮົາແປງມອງ ພໍດີງູອອກມາ. ໂອ້ ເພິ່ນໄດ້ຫຼາຍຢູ່ເດ້. ສາມໂຕແລ້ວນະ ເລີຍ. ປາມີແຕ່ປາຊ່ຳນີ້ແຫຼະ ເພາະວ່າປາຕາມຫ້ວຍນະ ມັນຄືປາເຊໃຫຍ່. ຊ່ຳນີ້ກໍມີໄຂ່ແລ້ວນີ້. ບາດແລກໄດ້ສີ່ໂຕ. ເອົາ ຖ້າລຸ້ນບາດຕໍ່ໄປອີກນະ. ບ່າວພາງນີ້ຖືກຢູ່ເດ້ ບ່າວພາງໄດ້ສີ່ໂຕແລ້ວ. ມານຳ. ສອງໂຕບໍ່? ຮະ ບາລາມ ໂຕດຽວ. ຢາ ບໍ່ແມ່ນ ຢາ ບໍ່ແມ່ນເຫຼັ້ນຢາ ມັນກໍກະກາຣຽວນີ້. ຢາກຕຶກແດ່ພໍ່ແມ່ພີ່ນ້ອງ ຍາກ ຢາກຖ່າຍແດ່ ບ່າວພາງກະຊິຕຶກນະ ບໍ່ໄດ້ຖ່າຍ ມີແຕ່ຖ່າຍຕອນເຮັດກິນເລີຍນະ. ຕຶກດົນເຕີບຢູ່ ພໍດີໄຟສາຍບ່າວພາງເບິດ ແລ້ວກະບໍ່ມີບ່ອນຕຶກນະ ເຮົາກະຊິກັບບັດນີ້. ກະຕ້ອງຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ບ່າວພາງບໍ່ໄດ້ຖ່າຍຕອນຕຶກ ເພາະວ່າບ່າວພາງຢາກຕຶກນະ ຢາກຮຽນຕຶກນຳເພິ່ນນະ ເພາະວ່າໃຫ້ເພິ່ນສອນ. ພໍດີບ່າວພາງໄດ້ຢູ່ ໄດ້ປະມານ 10 ໂຕນີ້ແຫຼະ. ພໍດີເພິ່ນກໍໄດ້ຫຼາຍ ແຕ່ບ່າວພາງກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ເຮືອນເລີຍນະ ເພາະວ່າບ່ອນນີ້ນະ ມັນຍາກແດ່ ເຄື່ອງຂອງເຮົາ. ຄັນເບິ່ງບາດຄຣັກເຮົາ ເບິ່ງນີ້ ໄດ້ຫຼາຍຢູ່ ປາ ມີແຕ່ປາແບບຕາມທຳມະຊາດເລີຍນີ້ນະ ປາຕາມຫ້ວຍ. ໂອເຄ. ປານີ້ບໍ່ຮູ້ຊື່ນະ ໃຜຮູ້ກໍແນະນຳໄດ້ເດີພໍ່ແມ່ພີ່ນ້ອງ. ລົດເບິດນ້ຳມັນ ເບິດນ້ຳມັນກາງທາງ. ເອົາ ຍູ້ບັດນີ້. ຢູ່ເມື່ອຍຢູ່ລະບັດນີ້. ຫາກິນກັບເພິ່ນນະ ແບບນີ້ຕະຫຼອດ. ມື້ນັ້ນແບບ ມື້ນັ້ນກໍລົດເພຄືກັນ ເອົາລົດບ່າວພາງໄປ. ມື້ນີ້ເອົາລົດອ້າຍເຂີຍໄປກະເບິດນ້ຳມັນອີກ. ເບິດແລ້ວ ໄດ້ຫຼາຍຢູ່ເດ້. ພຸ້ນນະ ເຮັດໃຫ້ໄດ້ກິນນີ້ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ. ຊິກິນລາບ ກະຊິກິນນຳເພິ່ນນະມື້ນີ້. ເມື່ອຍ ເມື່ອຍ ຢູ່ລົດນະ ຂາເມື່ອຍລອຍເບິດ. ໂອ້ ດຸອີ່ຫຼີ ດຸອີ່ຫຼີ ໝອນຄຳ. ແກງຫຍັງ? ແກງໜໍ່ໄມ້. ໃຜເປັນຄົນຫາ? ແມ່ເອງ. ບໍ່ມີປາເນາະ. ປາບັດໄດ້ຕຳຫຼັງ ໜໍ່ໄມ້ສຸກກ່ອນນະ. ບໍ່ນີ້ຮຽບຮ້ອຍແລ້ວ ແກງເຫັດລະໂງກ. ມາກິນເຂົ້າລອບເດິກນຳກັນນະ. ກິນເຂົ້າມື້ອື່ນກະສູ້ວຽກສູ້ງານ ກະຊິໄດ້ກັບບ້ານແຫຼະ. ເຮົາເຮັດວຽກໜັກ ກິນເຂົ້າກໍແຊບຢູ່ ກິນຫຼາຍຄົນກັບຄອບຄົວແມ່ມອນ. ມື້ນີ້ເປັນມື້ສຸດທ້າຍແລ້ວ ບ່າວພາງຢູ່ບ້ານເອື້ອຍນະ. ມື້ອື່ນຖ້າວ່າແລ້ວແຕ່ເຊົ້າ ເຮົາກະຊິກັບແຕ່ເຊົ້າເລີຍ. ເອົ້າ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງ. ວິດີໂອໜ້າພົບກັນໃໝ່. ບາຍບາຍ.